ມາຣີວິວງານເຈົ້າຂອງ ນີ້ເທແລ້ວທາງໃນ ນີ້ທາງນອກແລ້ວບັດນີ້ ທາງນອກກໍຍັງຫ້ອງໜຶ່ງ ຫ້ອງໜຶ່ງ ປັບເຊົ້ານີ້ຄາດວ່າແລ້ວເນາະ. ຫຼັງຈາກແລ້ວເທພື້ນແລ້ວກໍຊິໄດ້ຮ່ອນຊາຍແລ້ວ ຮ່ອນຊາຍໂບກແລ້ວບັດນີ້ ນີ້ໄດ້ໂບກແລ້ວບັດນີ້. ອັນນີ້ກໍ່ໄດ້ 2 ປີແລ້ວ ບັດນີ້ກັບມາໂບກບັດນີ້. ເຮືອນນີ້ 8 ຄູນ 9 ແລ້ວເກາະໄປອີກ ແລ້ວລວມແລ້ວ 9 ຄູນ 13 ແມັດພຸ້ນແຫຼະ. ວົງກົບນັ້ນນີ້ ວົງກົບວາງດັງ ເທຄານລອຍພ້ອມ ເທປີກາຍນີ້ຄານລອຍ. ເອົາເບິ່ງທາງນອກ ນີ້ເດ້ທາງນອກ ມຸກເດ້ນີ້ ເຮົາຊິຖ່າຍໄກໃຫ້ ບວກໃນບວກນອກ. ອັນນັ້ນກໍສາມຫຼ່ຽມເນາະ ຫຼ່ຽມລະປ່ອງ ປ່ອງຢ້ຽມ ໃຫ້ກໍໃກ້ນີ້ນີ້ ແລ້ວຈະຖ່າຍເບິ່ງຫຼັງຄາໄກໆ ນີ້ ມັນຊິອອກມາສູດນີ້ແຫຼະນີ້ ມຸກທາງໜ້າສອງ ກັບກັນສາດ ເບິ່ງດ້ານອີກ ເພິ່ນກໍຊິແລ້ວເດນີ້ ມີແຕ່ໂບກແລ້ວກໍປູກະໂລໃສ່ບານ ແລ້ວກໍທາສີ ແລ້ວກໍຕີເພດານ ໄດ້ຢູ່ແລ້ວນີ້. ນັບແຕ່ຕັ້ງເສົາຂຶ້ນມາ ເຮັດເອງນີ້ ງານຫຼັງໃຫຍ່ທີ່ສຸດສຳລັບເສືອດຳ. ອ້າວ ຂອບໃຈທີ່ຮັບຊົມພີ່ນ້ອງເຮົາ.